ະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສົ່ງສານອວຍພອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ວັນທີ 19 ມັງກອນ 2026, ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ສົ່ງສານອວຍພອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງມີເນື້ອໃນດັ່ງນີ້. ຮຽນບັນດາສະຫາຍ, ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ມີກຽດສະຫງ່າ ຕາງໜ້າພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວບັນດາເຜົ່າ, ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ມີຄວາມປີຕິຊົມຊື່ນເປັນຢ່າງຍິ່ງ ແລະ ຂໍສົ່ງຄວາມສາມັກຄີຮັກແພງອັນສະໜິດສະໜົມທ່ານສະຫາຍອ້າຍນ້ອງ ແລະ ຄຳອວຍພອນໄຊອັນປະເສີດມາຍັງກອງປະຊຸມໃຫຍ່ ແລະ ຜ່ານກອງປະຊຸມໃຫຍ່ໄປຍັງສະມາຊິກພັກ ແລະ ປະຊາຊົນຫວຽດນາມອ້າຍນ້ອງທຸກຖ້ວນໜ້າ. ພວກຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ຕໍ່ຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ຕະຫຼອດໄລຍະ 80 ປີ ແຫ່ງການສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະແມ່ນໄລຍະ 40 ປີ ດຳເນີນພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມໃນແຕ່ລະສະໄໝຢ່າງມີໄຊ, ໂດຍພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ເຮັດໃຫ້ຫວຽດນາມມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ເສດຖະກິດມີການພັດທະນາດ້ວຍຈັງຫວະສູງຢ່າງຕໍ່ເນື່ອງ, ບົດບາດອິດທິພົນຂອງສາທາລະນະລັດສັງຄົມນິຍົມຫວຽດນາມ ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ບັນດາຜົນສຳເລັດດັ່ງກ່າວ ເປັນການຢືນຢັນເຖິງການນຳພາອັນສະຫຼາດສ່ອງໃສຖືກຕ້ອງ ແລະ ປະດິດສ້າງຂອງພັກຄອມມູນິດຫວຽດນາມ, ທັງເປັນການສະແດງເຖິງຄວາມເດັດດ່ຽວໜຽວແໜ້ນຂອງພັກລັດ ແລະ ປະຊາຊົນຫວຽດນາມ ທີ່ມີຄວາມບາກບັ່ນ ພະຍາຍາມກ້າວຂຶ້ນດ້ວຍເຫງົ້າພະລັງມະຫາສາມັກຄີອັນເປັນປຶກແຜ່ນຂອງທົ່ວທັງຊາດ ເພື່ອບັນລຸເປົ້າໝາຍປະຊາຊົນມີຄວາມຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເປັນເຫດການການເມືອງທີ່ສຳຄັນຍິ່ງຂອງທົ່ວພັກ, ລັດ ແລະ ປະຊາຊົນຫວຽດນາມ, ເປັນຂີດໝາຍແຫ່ງການພັດທະນາໃນໄລຍະໃໝ່ຂອງການປະຕິວັດຫວຽດນາມ, ເຊິ່ງຈະກຳນົດແນວທາງ, ເປົ້າໝາຍ ເພື່ອສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ເປັນລະບົບຄົບຊຸດ, ກວ້າງຂວາງ ແລະ ເລິກເຊິ່ງ, ນຳພາປະເທດຊາດກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການກ້າວຂຶ້ນຂອງຊົນຊາດຂອງຫວຽດນາມ, ບົນພື້ນຖານຂອງການເສີມຂະຫຍາຍໝາກຜົນຂອງກອງປະຊຸມໃຫຍ່ຄັ້ງທີ 13 ຂອງພັກ. ພວກຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງພັກຄອມມູນິດຫວຽດນາມ, ປະຊາຊົນຫວຽດນາມອ້າຍນ້ອງ ຈະສືບຕໍ່ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 14 ຂອງພັກໄດ້ຢ່າງມີໄຊ. ຮຽນບັນດາສະຫາຍ, ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ ມີຕົ້ນກຳເນີດມາຈາກພັກຄອມມູນິດອິນດູຈີນ ທີ່ມີອຸດົມການປະຕິວັດອັນດຽວກັນ. ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຂໍຢືນຢັນຢ່າງສະເໝີຕົ້ນສະເໝີປາຍວ່າ ເຖິງສະພາບການຂອງໂລກຈະມີການຜັນແປໄປແນວໃດກໍຕາມ, ພວກຂ້າພະເຈົ້າຈະສືບຕໍ່ຮ່ວມກັບພັກ, ລັດ ແລະ ປະຊາຊົນຫວຽດນາມ ພ້ອມກັນປົກປັກຮັກສາ, ທະນຸຖະໜອມ ແລະ ເສີມຂະຫຍາຍສາຍພົວພັນສາມັກຄີພິເສດ ອັນເປັນມູນເຊື້ອທີ່ປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ທີ່ເຄົາລົບຮັກ ໄດ້ວາງຮາກຖານ ແລະ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ໂດຍບັນດາຮຸ່ນການນຳ, ນັກຮົບປະຕິວັດ ແລະ ປະຊາຊົນສອງຊາດ, ຈົນກາຍເປັນມໍລະດົກລວມອັນລ້ຳຄ່າຂອງສອງຊາດ, ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງສອງຊາດ, ເປັນໜຶ່ງໃນປັດໄຈຕັດສິນໄຊຊະນະຂອງການປະຕິວັດຢູ່ແຕ່ລະປະເທດ. ສາຍພົວພັນພິເສດລາວ-ຫວຽດນາມ ບໍ່ໄດ້ຈືດຈາງໄປຕາມການເວລາ, ແຕ່ກົງກັນຂ້າມ ໄດ້ເພີ່ມທະວີ ແລະ ມີຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງໃນລະດັບສູງ. ໃນສະພາບການໃໝ່, ສອງຝ່າຍໄດ້ເປັນເອກະພາບຍົກລະດັບການພົວພັນຂຶ້ນເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ເຊິ່ງສະແດງໃຫ້ເຫັນເຖິງຄວາມຕັດສິນໃຈທາງດ້ານການເມືອງໃນລະດັບສູງສຸດຂອງການນຳຂັ້ນສູງຂອງສອງປະເທດ ໃນການຍົກລະດັບການພົວພັນລາວ-ຫວຽດນາມຂຶ້ນສູ່ລະດັບສູງໃໝ່, ເລິກເຊິ່ງກວ່າເກົ່າ ແລະ ແທດເໝາະກັບໄລຍະການພັດທະນາໃໝ່. ເນື່ອງໃນໂອກາດອັນສະຫງ່າລາສີ, ພວກຂ້າພະເຈົ້າຂໍ ສະແດງຄວາມຂອບໃຈຢ່າງຈິງໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງຕໍ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢ່າງໃຫຍ່ຫຼວງລ້ຳຄ່າ, ໝົດຈິດໝົດໃຈ, ປະສິດທິຜົນ ແລະ ທັນການແກ່ພັກລັດ ແລະ ປະຊາຊົນລາວ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກຂ້າພະເຈົ້າໃນປັດຈຸບັນ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈົ່ງປະສົບຜົນສຳເລັດຢ່າງສະຫງ່າງາມ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ຈົ່ງສວຍສົດງົດງາມ ແລະ ໝັ້ນຄົງຄະນົງແກ່ນຕະຫຼອດໄປ.